right now. Please go back to your seat. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ ອັນເປັນທຸງໄຊແຫ່ງບໍວອນພຸດທະສາສະໜາ, ນ້ອມນະມັດສະການພະອາຈານຄຳພູ ຜູ້ເປັນປະມຸກປະທານດ້ວຍຄວາມເຄົາລົບ, ນ້ອມນະມັດສະການພະເຖລານຸເຖລະ ເພື່ອນສາທະມິກ ດ້ວຍຄວາມເຄົາລົບ ແລະ ນັບຖື. ຈະເລີນສຸກ ຈະເລີນທຳ ມາຍັງອອກຕົນຍາດໂຍມ ສາທຸຊົນຄົນດີທຸກຄົນທຸກທ່ານ ທີ່ໄດ້ມາຮ່ວມໃນງານກະຖິນ ມະຫາກະຖິນສາມັກຄີ ທີ່ວັດລາວເມວເບີນ ໃນຄ່ຳວັນທີ 2 ນີ້. ນັ່ງຟັງໂດຍຄວາມເຄົາລົບ, ບໍ່ລົງມືກໍໄດ້, ເອົາມືລົງໂດຍຄວາມສະບາຍເນາະ. ກ່ອນອື່ນກໍຂໍອະນຸໂມທະນາບຸນນຳ ໃນຄວາມເສຍສະຫຼະຈາຄະຂອງອອກຕົນຍາດໂຍມ ໄດ້ມາຮ່ວມໃສ່ບາດ ທຳບຸນ ຖວາຍທານ ຮ່ວມບຸນມະຫາກະຖິນສາມັກຄີ ແລະ ບຸນມະຫາກະຖິນສາມັກຄີນີ້ເນາະ ຫຼາຍຄົນກໍອາດຈະບໍ່ເຄີຍຮູ້ ບໍ່ເຄີຍເຫັນເນາະ. ມັນມີຢູ່ ມະຫາກະຖິນສາມັກຄີ, ກະຖິນທຳມະດາ, ມະຫາກະຖິນນີ້ຄືເຮົາເຮັດໂຮມກັນນີ້ແຫຼະ. ນີ້ເຮັດ ມີເຄື່ອງໃຊ້ເຮືອນຄົວ ມີອີ່ຫຍັງຕ່າງໆເນາະ ໃນກອງບຸນເຮົາກຽມມາ ແລະ ຫົວໃຈຫຼັກກໍຄືຜ້າ ຜ້າຈີວອນ ຜ້າໄຕນີ້ ແລະ ໃນໄຕນີ້ກໍຈະມີຜືນໜຶ່ງ ເພິ່ນຈະອະທິຖານໃຊ້ເນາະ ເປັນຜ້າສະບົງບໍ ຫຼື ຜ້າສັງຄາ ຫຼື ຜ້າຈີວອນ ຜ້າຄຸມນີ້ນະ. ນີ້ຄືຫົວໃຈຫຼັກເນາະ. ແລະ ຕໍ່ມາ ຜ້າໄຕຕໍ່ມາ ຫຼືວ່າປັດຈຸປັດໄຈ ເຄື່ອງໄທຍະທານຕ່າງໆ ຄືບໍລິວານທີ່ຕາມມາເນາະ. ແລະ ວັດລາວຂອງເຮົາໄດ້ຈັດຂຶ້ນເນາະ ໃນຮອບຫຼາຍໆສິບປີເນາະ. ມີອອກຕົນຍາດໂຍມ ທາງຄະນະປະທານເນາະ ອອກຕົນຍາດໂຍມຫຼາຍຄູ່ຫຼາຍຄົນໄດ້ຊັກຊວນຕົວະຕາດ ໄດ້ປະວາລະນາເນາະ ໄດ້ທອດກະຖິນ ແລະ ທີ່ໄປທີ່ມາຂອງບຸນກະຖິນນີ້ ມີມາຕັ້ງແຕ່ຄັ້ງພຸດທະການພຸ້ນແຫຼະ. ຜ່ານມາ 2500 ກວ່າປີແລ້ວ ແລະ ເກີດຂຶ້ນຈາກຄະນະສົງເພິ່ນຂາດຜ້າ ຂາດຜ້າໃຊ້ຂອງສອຍ. ຄະນະສົງ 30 ອົງ ທີ່ມາຈາກເມືອງປາທາເນາະ ປະເທດອິນເດຍ ເດີນທາງມາເຂົ້າເຝົ້າພຸດທະເຈົ້າ. ເດີນທາງມາບໍ່ຮອດເຂົ້າພັນສາກ່ອນ ເພິ່ນກໍເລີຍໄດ້ພັກເຊົາຈຳພັນສາຢູ່ໃນວັດສາເກດ ຢູ່ໃນເມືອງສາເກດ. ຫຼັງຈາກຄົບໄຕມາດ 3 ເດືອນອອກພັນສາແລ້ວ ເພິ່ນກໍຟ້າວຊວນກັນເດີນທາງມາເຂົ້າເຝົ້າພຸດທະເຈົ້າຢູ່ວັດພະເຊຕະວັນມະຫາວິຫານ ເມືອງລາຊະຄຶກ ແລະ ໃນການເດີນທາງນັ້ນເນາະ ຝົນຍັງບໍ່ທັນຢຸດເຊົາ. ລະດູນີ້ຝົນຍັງບໍ່ທັນເຊົາຕົກໃດ໋ ຝົນຍັງຕົກຢູ່ ເຮັດໃຫ້ຜ້າເພິ່ນນະເປື້ອນເປິຂີ້ຕົມ ຕິດ ຂາດ. ຫຼັງຈາກເດີນທາງໄປເຖິງພະພຸດທະເຈົ້າແລ້ວ ພະພຸດທະເຈົ້າກໍເລີຍຊົງເຫັນ ແລະ ເຫັນພະນີ້ ຜ້າເພິ່ນນີ້ ຜ້າອາບນ້ຳອາບທ່າເພິ່ນນີ້ຂາດໝົດແລ້ວ ບໍ່ມີຜ້າໃຊ້. ເພິ່ນກໍເລີຍມີພຸດທານຸຍາດໃຫ້ຖວາຍຜ້າກະຖິນສົງເຄາະໃຫ້ແກ່ສົງ. ໃນເມື່ອສົງເຄາະໃຫ້ແກ່ສົງແລ້ວ ແລ້ວກໍມີອອກຕົນຍາດໂຍມ ເພິ່ນກໍໄດ້ຍິນໄດ້ຮູ້ເນາະ ກໍຄືສະໄໝນັ້ນນະ ມີນາງວິສາຂາ ນາງວິສາຂານີ້ ເປັນຜູ້ປະວາລະນາຖວາຍກະຖິນ ຖວາຍຜ້າກະຖິນນີ້ ຜ້າໄຕນີ້ນະ. ເພິ່ນຖວາຍນີ້ກະຊົງອາຍຸປະມານ 20 ປີນີ້ແຫຼະ ຊົງເພິ່ນແຕ່ງງານ ສະໄໝນັ້ນຄົນແຕ່ງງານປະມານ 20 ປີ 17 18 ປະມານນີ້ ຖືວ່າຍັງໜຸ່ມຍັງນ້ອຍເດ້. ແລະ ເຮົາເຂົ້າໃຈວ່າ ໂອ້ຍ ບໍ່ເຖົ້າເຮັດບໍ່ໄດ້ ບໍ່ແມ່ນເດີ. ເພິ່ນຜູ້ນຳພາທຳອິດນີ້ຄືອາຍຸຍັງນ້ອຍ ຍັງໜຸ່ມ ນາງວິສາຂານະ ແລະເພິ່ນມີອາຍຸເທົ່າໃດ? 120 ປີ 120 ປີ ນານເຖົ້າ ນານແກ່ ນານຕາຍ ເພາະວ່າມີບຸນມີບາລະມີເນາະ ເພິ່ນໄດ້ບັນລຸເປັນພະໂສດາບັນຕັ້ງແຕ່ນ້ອຍໆພຸ້ນໃດ໋ ນາງວິສາຂາ ແລະເຮັດໃຫ້ສືບໆມາເລີຍໄດ໋ ສືບໆຕໍ່ມານີ້ແຫຼະ. ແລະຜົນຂອງການໄດ້ຮັບເດ້ ເຮົານີ້ໄດ້ຮັບຫຼາຍ ຄູບາອາຈານຜູ້ຮັບນີ້ກໍໄດ້ຮັບເນາະ ອາຈານຜູ້ຮັບນີ້ກໍໄດ້ອານິສົງເນາະ ໄດ້ອານິສົງແນວໃດ? ໄປໃສມາໃສໄດ້ສະດວກສະບາຍ ໂດຍບໍ່ທີ່ໄດ້ບອກກ່າວພະພິກຂຸສົງໃນອາວາດນັ້ນ ໃນວັດນີ້ ໄດ້ຮັບກະຖິນໄດ້ອານິສົງຫຼາຍ ແລະໄປໃສມາໃສບໍ່ຕ້ອງຖືຜ້າໄປຄົບສາມຜືນ ຍົກເວັ້ນຜ້າສະບົງເນາະ ບໍ່ຕ້ອງຖືສັງຄາໄປໃຫ້ມັນໜັກຖົງວ່າຊັ້ນຊະ ປະຢູ່ວັດ. ແລະອັນທີສາມ ສັນອາຫານຮ່ວມກັນເປັນໝູ່ຄະນະສົງໄດ້ ໂດຍບໍ່ໄດ້ອາບັດ ໂດຍບໍ່ຕ້ອງຜິດວິໄນເນາະ. ສີ່ ອະດິເລກຈີວອນນີ້ເຮົາສາມາດເກັບໄວ້ໄດ້ຫຼາຍຜືນນະ ໂດຍປົກກະຕິແລ້ວ 10 ວັນເກັບໄວ້ຊຸດໜຶ່ງຫັ້ນນະ ແລ້ວຕ້ອງສະຫຼະອອກ ສະຫຼະອອກແລ້ວຕ້ອງອະທິຖານໃຊ້ໃໝ່ອີກ ແຕ່ນີ້ໄດ້ເກັບໄດ້ຫຼາຍຜືນ ໂດຍບໍ່ຈຳກັດການໃນລະຫວ່າງມີອານິສົງກະຖິນນະເນາະ. ຫ້ານີ້ເກີດ ຫ້ານີ້ ຈີວອນທີ່ອັນຍາດໂຍມມາຖວາຍໃນວັດນີ້ ໃນວັດຂອງເຮົານີ້ ໃນວັດທີ່ໄດ້ຮັບພະກະຖິນນີ້ ພະພິກຂຸສົງສາມາດນຳໄປໃຊ້ ນຳໄປແບ່ງປັນກັນໃຊ້ໂດຍຊອບທຳ ໂດຍບໍ່ຕ້ອງຜິດວິໄນອີກ ໂດຍບໍ່ຕ້ອງອາບັດເນາະ. ແລະອານິສົງຂອງຍາດໂຍມເດ ອານິສົງຂອງຍາດໂຍມກໍໄດ້ຄືກັນ ໄດ້ອານິສົງໄດ້ໄປເກີດໃນຕະກູນທີ່ດີ ຕະກູນທີ່ມີສຳມາທິດຖິ ຕະກູນທີ່ມີຄວາມເຫັນຊອບເນາະ ແລະມີຮູບລັກສະນະງາມ ມີຜິວພັນຜ່ອງໃສ ໄດ້ຮັບອານິສົງຈາກການທອດກະຖິນນີ້ນະ ແລະມີຊັບສົມບັດຫຼາຍເນາະ ຫາຊັບໄດ້ໂດຍງ່າຍ ແລະເມື່ອລະໂລກນີ້ໄປແລ້ວ ຍ່ອມມີສະຫວັນເປັນທີ່ໄປເນາະ. ເມື່ອເກີດໃນສະຫວັນແລ້ວ ກໍໄດ້ມີຕຳແໜ່ງ ມີເປັນຜູ້ນຳ ປາດຖະໜາໄດ້ຕາມໃຈ ມີ ເຂົາເອີ້ນວ່າຫຍັງ ປາສາດຄຳທີ່ງົດງາມຕະການຕາຂຶ້ນ ເປັນປາສາດທິບ ແລະຖ້າເປັນຊາຍເດ ເປັນຊາຍກໍມີຊັບສົມບັດຫຼາຍ ເປັນຍິງກໍມີຊັບສົມບັດຫຼາຍ ແລະມີ ເຮັດໃຫ້ເກີດຄວາມສາມັກຄີໃນຄອມມູນິຕີ ໃນຊຸມຊົນຂອງເຮົານີ້ແຫຼະ ໃນວັດເຮົາ ໃນຜູ້ທີ່ນັບຖື ໃນຜູ້ທີ່ຢາກສ້າງສົມບຸນບາລະມີທາງພຸດທະສາສະໜານີ້ ໄດ້ບຳລຸງພະພຸດທະສາສະໜາໃຫ້ຍືນຍົງຄົງຢູ່ຄູ່ຄົນລາວ ຊາວພຸດ ຄົນໄທ ຄົນຫຍັງທີ່ຖືພຸດທຸກໆທ່ານຄົນ ໃຫ້ຢູ່ຄູ່ເຮົາຕະຫຼອດໄປ ໃຫ້ໄດ້ເຮົາໄດ້ທີ່ເພິ່ງທາງໃຈ ໄດ້ນຳເອົາສິນທຳ ນຳເອົາພະທຳຄຳສອນຂອງພະສຳມາສຳພຸດທະເຈົ້າ ທີ່ຄູບາອາຈານໄດ້ສຶກສາມາ ບອກກ່າວ ໃຫ້ໄປປະຕິບັດໃຊ້ຊີວິດປະຈຳວັນເນາະ ແລະນີ້ທັງຜູ້ເປັນປະທານ ແລະຜູ້ຮ່ວມບຸນມາ ແລະຜູ້ຊ່ວຍງານຕ່າງໆ ກໍຈະໄດ້ຮັບບຸນເຊັ່ນດຽວກັນໝົດທຸກຜູ້ທຸກຄົນເນາະ. ຈັ່ງຊັ້ນແຫຼະ ຂໍອະນຸໂມທະນາບຸນນຳອອກຕົນຍາດໂຍມທີ່ໄດ້ສະຫຼະຈາຄະເສເວລາ ສະຫຼະເວລາອັນມີຄ່າມາຮ່ວມບຸນມະຫາກະຖິນໃນຄັ້ງນີ້. ຂໍອະນຸໂມທະນາ ຂໍໃຫ້ບຸນທັງໝົດນີ້ໄດ້ມາລວມໆເປັນພະລະ ເປັນເດຊະປັດໄຈ ນຳໃຫ້ເຮົາໄດ້ຈະເລີນເປັນຜູ້ມີມະນຸດສົມບັດ ສະຫວັນສົມບັດ ແລະພະນິບພານສົມບັດທຸກທ່ານທຸກຄົນທຸກຕົນດ້ວຍເທີ້ນ. ສາທຸ.